ສະບາຍດີພໍ່ແມ່ພີ່ນ້ອງ. Today we gonna take a walk around downtown Vientiane, look for a spot to hang out and see if we could just chill and talk and catch up with Jack Banger. Then we gonna start interview the local about what they think about us deportee. Hey Jack, how's Laos? It's good. It's good. It's hard to find good food, but it's okay so far. You just need to. It depends. You gotta know people. People take you to different location. They got some good, some no good. Maybe because I live too far away from the city. They're like 45 minutes away to drive here. And traffic is crazy. People drive is crazy. Yeah, everything is. Yeah. Yeah. So what you been doing already in Laos? None really. Just stay home. Too hot. Just wake up, drink some coffee, come out, eat food, ເຂົ້າປຽກ, try another place here, go back home. I still have a long way, but you know, Still got like 2 months left. I haven't been to That Luang yet, but That Luang? Yeah. Hey, on the 12, they have like a bike, like a car show or something. This month? Yeah, I try to make it out there. I'll hit you up. Yeah. Maybe I go. We both go up there. You know, Marco will be up there. Yeah. So let's go check it out. Yeah, other than that, just here, Sihom, by the night market there, Vientiane Center, ຕະຫຼາດເຊົ້າ, Hi-Tech. That's it. Oh, Hi-Tech Mall. You went to the Big C? That's the biggest Big C. I haven't been there yet. Yeah, we just try to Hi-Tech, that's it. Oh. ກໍໄປໆມາໆແຖວນີ້ແຫຼະ. So what do you think about Laos, man? For me to move back, it's gonna be a lot of change for me. You know, ແບບຄົນໃຈຮ້ອນ. So if I move back here, have to ໃຈເຢັນ. So yeah, a lot of things have to change if I move back over here. Yeah. How is different from the past, like, since you been to Laos? When the last time you was in Laos? 2015. 15. Is it improvement or any different? Yeah, a lot of things change. Too many buildings, too many cars. Too many. Yeah. But other than that, the food's still the same, but cost living probably a little bit high. Right now? Yeah. At where I'm at, it's pretty cheap though. You are in the countryside. I mean, compared to people from US move here, I think, yeah, it's good price for them. But for people like live here, you know, like with the place that you live, maybe too expensive for them. You know. Yeah. But for me, move back, if I make money like that, probably stay like you. But if not, you know, ຢູ່ຫ້ອງແຖວ probably cheaper, you know. Yeah. With no AC, just the fan, you know, one bedroom, little kitchen. That's it. Yeah, that's all you basically need, you know. Yeah. So this your first time here too? This place right here? Yeah, my first time here. First time. I mean, it's pretty decent, you know. First time, we didn't have no Lao beer, but we got some. I'm allergic to Lao beer. Some. You are? No, for real. Like, I drink Lao beer, then when I went back home sleep, I'm start itching. Yes. Before I never happened, but since I've been checked and now I'm allergic to Lao beer, so yeah. Let's try something new. Yeah. Yeah. Maybe you don't get used to it. If you're gonna move to Laos, make sure you get motorbike. Motorbike. Motorbike, yeah, scooter. Yeah. So they can take you anywhere. Yeah. But tuk tuk, all the stuff gonna cost you a lot of money. Yeah. Or you can go with the bus or ລົດສອງແຖວ. Yeah. So what about the restroom? When you go use the restroom? If you come from the state, I recommend you make sure you have paper towel with you all time, because every restaurant you go, every mall you go, sometimes they don't have this in the bathroom. So you're gonna be messed up if you don't have this with you. I swear to God. You gotta take all your clothes off and spray it down with. Yeah. After you done your business, you got no paper, you messed up. Yeah. You gotta text somebody like, "Hey, can you give me a paper?" Shout out to ຄົນລາວທີ່ຖືກສົ່ງມາຢູ່ພີ້ເນາະ ຫຼືວ່າຄົນລາວທີ່ກຳລັງຈະຖືກສົ່ງມາເນາະ ບໍ່ຕ້ອງຢ້ານເດີ ຢູ່ເມືອງລາວສະບາຍທີ່ສຸດແລ້ວເນາະ. ຕາມທີ່ເຈົ້າເຫັນເນາະ ອ້າຍແຄມລາວກະໃຊ້ຊີວິດປົກກະຕິ ເຈົ້າຕ້ອງ start all over ແບບ start from ສູນໃໝ່ ບໍ່ຕ້ອງຢ້ານ. ໂອເຄ ຖ້າເຈົ້າບໍ່ຊີຣຽສ ເຈົ້າຍ້າຍເຂົ້າມາຢູ່ເມືອງລາວໄດ້ສະບາຍເນາະ. Thank you. ຖາມເອື້ອຍ ເອື້ອຍມາຢູ່ລາວ ເອື້ອຍເປັນຄົນລາວແມ່ນບໍ່? ແມ່ນແລ້ວ. ເອື້ອຍຄຶດຈັ່ງໃດ ແບບພວກເຮົາຖືກເຂົາສົ່ງມາລາວນີ້ນະ ຄຶດຈັ່ງໃດກັບພວກເຮົານີ້ນະ ວ່າຄຶດວ່າຈັ່ງໃດ? ອໍ ສຳລັບຂ້ອຍເນາະ ທີ່ວ່າຢູ່ປະເທດລາວມາຕັ້ງແຕ່ນ້ອຍເນາະ ກະຢາກຝາກເຖິງຄົນທີ່ວ່າແບບກຳລັງຈະຖືກສົ່ງມາ ຫຼືວ່າແບບຄົນລາວຢູ່ຕ່າງປະເທດແບບນີ້ເນາະ ບໍ່ຕ້ອງຢ້ານເນາະທຸກຄົນເນາະ ເພາະວ່າຢູ່ລາວກະຊິວໆເນາະ ກະແບບໃຊ້ຊີວິດປົກກະຕິນັ້ນແຫຼະ ແບບ ເຊິ່ງຈະແນະນຳເນາະວ່າຢູ່ປະເທດລາວມີບ່ອນທ່ຽວຫຼາຍເນາະ ມີບ່ອນທ່ຽວຫຼາຍ ບ່ອນກິນຫຼາຍ ແລ້ວກະຄົນລາວກະຄືຄົນໜ້າຮັກ ຕ້ອນຮັບ ເຟຣນລີ ແລ້ວກະບໍ່ໄດ້ເປັນຄົນທີ່ວ່າຫົວຮ້ອນຫົວແຮງເນາະ ຈະເປັນຄົນທີ່ວ່າມີຫຍັງລະສາມາດປຶກສາໄດ້ ຄົນລາວນະ ເຂົາເຈົ້າຈະເປັນຄົນທີ່ແບບບໍ່ໄດ້ແບບວ່າຍິງ ຫຼືວ່າແບບຂີ້ຄຸຍຫັ້ນນະ ຄົນລາວຈະເປັນຄົນທີ່ມີນ້ຳໃຈ ແລ້ວກະພາເຮົາມ່ວນ ແມ່ນລະ easy easy ແບບພາເຮົາມ່ວນຕະຫຼອດເວລາແບບນີ້ເນາະ ບໍ່ຕ້ອງຊີຣຽສ ແລ້ວກະບໍ່ຕ້ອງກັງວົນວ່າ ເອີຍ ແບບມາລາວຊິຊອກເຮັດວຽກອີ່ຫຍັງບໍ່ ຫາເງິນຍາກບໍ່ ແບບນີ້ ບໍ່ຕ້ອງຄິດເລື່ອງນັ້ນເລີຍ ເຮົາຄ່ອຍໆປັບໂຕໄປ ດຽວເຮົາຫາກຊິເຈີຊ່ອງທາງໃນການຫາເງິນໃນທີ່ສຸດຫັ້ນນະທຸກຄົນ ເຊິ່ງວ່າມັນກໍມີຫຼາຍວຽກ ຫຼາຍທຸລະກິດຢູ່ໃນປະເທດລາວເນາະ ທີ່ແບບເຮົາສາມາດທີ່ຈະແບບເຮັດໄດ້ເບິດນະ ຈະເປັນການຂາຍເຄື່ອງບໍ ຂາຍອີ່ຫຍັງເລັກໆນ້ອຍໆ ຫຼືວ່າທາງອອນລາຍກໍໄດ້ເຊັ່ນດຽວກັນ ເຮົາກໍລອງເບິ່ງເນາະ ລອງແບບປຶກສາຄົນຢູ່ປະເທດລາວ ຫຼືວ່າແບບມີໝູ່ມີຄູ່ແບບນີ້ ເຮົາກໍຄ່ອຍໆ ຄ່ອຍໆແບບໄປເປັນເທື່ອລະຂັ້ນປະມານນີ້ ເຮົາບໍ່ຕ້ອງຊີຣຽສ start over ແມ່ນໆ ເຮົາບໍ່ຕ້ອງຊີຣຽສຫຼາຍປະມານນີ້ ເລີ່ມຕົ້ນໃໝ່ເຮົາກໍ ແມ່ນໆ ເລີ່ມຕົ້ນໃໝ່ເຮົາກໍອາດຈະມີຊີວິດທີ່ດີກວ່າເນາະ ແບບດີກວ່າ A lot of opportunity. ລາວ ໂອເຄ ຂອບໃຈຫຼາຍ. ເອື້ອຍຊື່ຫຍັງ? ຊື່ ຂ້າພະເຈົ້າເນາະ ຊື່ວ່າລິນນາເດີ. ມາລິນນາຫວາ? ຊິຝາກອີ່ຫຍັງໄປໃຫ້ພີ່ນ້ອງຢູ່ອາເມລິກາຢູ່ບໍ່? ກະຢາກຝາກຄົນທີ່ວ່າຕອນນີ້ເນາະ ກຳລັງແບບຕັດສິນໃຈ ຫຼືວ່າຢ້ານແບບຄຶດຫຼາຍວ່າ ໂອ້ຍ ໂຕເອງຢ້ານຖືກສົ່ງມາແບບຢູ່ລາວ ແບບຊິເຮັດຈັ່ງໃດດີວ່າ ບໍ່ຮູ້ຈັກໃຜ ບໍ່ຮູ້ວ່າຊິເລີ່ມຕົ້ນແນວໃດ ສາມາດປຶກສາທາງພວກເຮົາໄດ້ເນາະ ຫຼືວ່າແບບຄອມເມັນຢູ່ໃຕ້ໂພສໂຕນີ້ກໍໄດ້ວ່າແບບ ແບບບໍ່ຮູ້ຈັກໃຜເລີຍຢູ່ປະເທດລາວ ແບບບໍ່ມີພີ່ນ້ອງ ບໍ່ມີແຟນ ບໍ່ມີອ້າຍເອື້ອຍນ້ອງຢູ່ລາວແບບຊີ້ນີ້ ພວກເຮົາທີ່ວ່າເປັນສະມາຄົມນ້ອຍໆເນາະ ສາມາດຕ້ອນຮັບເນາະ ທຸກຄົນເລີຍທີ່ວ່າຈະຖືກສົ່ງມາຢູ່ປະເທດລາວ ພວກເຮົາໃຫ້ຄຳປຶກສາທຸກເລື່ອງເລີຍ ບໍ່ວ່າຈະເປັນເລື່ອງດ້ານສະພາບຈິດໃຈ ການເງິນນີ້ ເຮົາກະສາມາດລົມຄ່ອຍໆເປັນຄ່ອຍໆໄປໄດ້ເນາະ. ສະນັ້ນແລ້ວກະຢາກຝາກວ່າຜູ້ໃດທີ່ຢາກມາຢູ່ລາວເນາະ ກະໜ້ອຍໜຶ່ງເນາະ ກະເກັບເງິນ ທ້ອນເງິນເນາະ ໃຫ້ມັນມີເງິນເປັນກ້ອນເປັນກຳເນາະ ເພື່ອທີ່ເຮົາຈະໄດ້ເຊບເນາະ ເວລາມາລາວເຮົາກໍຈະໄດ້ມີເງິນກ້ອນໜຶ່ງ ເພື່ອຈະແບບເລີ່ມຕົ້ນໃໝ່ ຊີວິດໃໝ່ປະມານນີ້. ອັນນີ້ກະ ແຕ່ວ່າບໍ່ຕ້ອງຢ້ານເນາະວ່າຕົວເອງຊິເຫງົາບໍ່ ບໍ່ມີໝູ່ບໍ່ມີຄູ່ ສາມາດປຶກສານຳສະມາຄົມພວກເຮົາໄດ້ເນາະ. ຂໍຝາກສ່ຳນີ້. ໂອເຄ ຂອບໃຈຫຼາຍເດີ ເດີ ເອງເດ ຊື່ຈັ່ງໃດເນາະ? ຊື່ເນເນ່. ອໍ ຊື່ມ່ວນເນາະ. ໂດຍສົມມຸດ ເຮົາຂໍຖາມແດ່ເນາະວ່າ ຖ້າສົມມຸດວ່າແບບຄົນລາວທີ່ວ່າຈະຖືກສົ່ງມາຢູ່ ມາລາວນີ້ນະ ບໍ່ທັນມີຄອບຄົວແບບນີ້ນີ້ ເຮົາມີຄຳປຶກສາບໍ່ວ່າ ແບບຊິຫາແຟນຍາກບໍ່ ຄົນລາວ ແບບຜູ້ຍິງລາວນີ້ ອັນນັ້ນບໍ່ ແບບເຂົ້າເຖິງຍາກບໍ່ ປະມານນີ້? ໂອ້ຍ ເຂົ້າເຖິງບໍ່ຍາກ. ແມ່ນບໍ່ ເຂົ້າເຖິງບໍ່ຍາກ ແບບຄວາມໝາຍວ່າແບບວ່າສາມາດມາລົມໄດ້ແມ່ນບໍ່? ສາມາດລົມໄດ້ ແບບມາເປັນແບບ ສ່ວນເຂົາເຈົ້າແບບຢາກສ້າງຄອບຄົວ ຢາກມີແຟນ ເປັນແບບເປັນໂຕເປັນຕົນແບບນີ້ເດ ເຮົາເປີດໃຈບໍ່? ຖ້າສົມມຸດວ່າເຮົາຮູ້ວ່າເປັນຄົນລາວຢູ່ຕ່າງປະເທດແບບນີ້. ກະເປີດກວ້າງ ແລ້ວກະຄົນລາວເຂົາເຈົ້າຈະ ກະແຕກຕ່າງແດ່ໜ້ອຍໜຶ່ງ ກະຄືຄົນລາວຈະຟີລປະມານແບບລົມກ່ອນຊີ້ນະ. ອໍ ຮູ້ຈັກກັນກ່ອນ. ເດືອນສອງເດືອນນະ ຮູ້ຈັກແບບວ່າຈິດໃຈ ຈິດໃຈເຮົາແບບຊິເຂົ້າກັນໄດ້ບໍ່ ຊີ້ນະ ວ່າເຂົ້າໄດ້ບໍ່ ແບບດີບໍ່ຫຍັງຊີ້ນະ. ເຈົ້າຈະເນັ້ນລົມກັນກ່ອນຊີ້ ແລ້ວກໍຈຶ່ງແບບຄ່ອຍອອກເດດບໍ່ຊີ້. ແຕ່ວ່າເຮົາບໍ່ຕິແມ່ນບໍ່? ຖ້າວ່າເປັນຄົນລາວທີ່ວ່າຢູ່ຕ່າງປະເທດ ຢາກມາອາໄສຢູ່ລາວ ຢາກມາຊອກເມຍຢູ່ລາວ ເຮົາບໍ່ຕິແມ່ນບໍ່? ບໍ່ຕິ ບໍ່ຕິ. ເປີດໃຈເນາະ ເປີດໃຈ ມີແຕ່ວ່າຂໍມາລົມກັນກ່ອນ ຮູ້ຈັກກັນກ່ອນເນາະ ປະມານເດືອນສອງ. ເອົາ ແລ້ວແນະນຳ ເນເນ່ແນະນຳເນາະ ສະຖານທີ່ທີ່ວ່າແບບ ໂອ້ຍ ຄົນລາວມາຢູ່ລາວ ແບບຄົນລາວຢູ່ຕ່າງປະເທດມາຢູ່ລາວແລ້ວ ແບບມີສະຖານທີ່ໃດທີ່ແບບມ່ວນໆ ບໍ່ຄຽດ ບໍ່ຊີຣຽສ ມີຫຼາຍ ແບບຢາກໃຫ້ແນະນຳແດ່ ມີສະຖານທີ່ໃດແດ່? ກໍຕ້ອງແບບທຳມະຊາດເນາະ ມັກທຳມະຊາດຊີ້ນະ ພູຜາ ປ່າໄມ້ຫຍັງຊີ້ນະ ແຖວມີຄົນທ່ອງທ່ຽວກໍຫຼາຍເນາະ ແບບວ່າມີທຳມະຊາດຫຼາຍ ກໍຄືແບບພວກເມືອງວຽງ ເມືອງເຟືອງຊີ້ນະ ຄືຫຼວງພະບາງນີ້ກໍເປັນເມືອງມໍລະດົກໂລກເນາະ ກໍຈະ ຈະມີບ່ອນທີ່ງາມຫຼາຍຊີ້ນະ ເນາະ. ແລ້ວກໍມີບ່ອນທ່ຽວຫຼາຍ. ໂອ້ ປະເທດລາວມີເທດສະການນີ້ ໂອ້ ສຸດຍອດເລີຍ. ແມ່ນບໍ່? ມ່ວນເນາະ ມ່ວນເນາະ. ປີໜຶ່ງ ປ້າໂທ້ ສຸດຍອດ. ມີຫຼາຍງານ ມີຫຼາຍເທດສະການເນາະ. ແມ່ນ ບຸນ ງານເທດສະການບໍ່ຊີ້ນະ ຄ້າຍໆແບບພວກຄຣິສມາສອີ່ຫຍັງຊີ້ນະ ກໍມີແບບ ບຸນພະເວດບໍ່ ບຸນຊ່ວງເຮືອ ບຸນຫົດນ້ຳ ບັ້ງໄຟອະໄລ. ຖືວ່າບໍ່ຕ້ອງຢ້ານເນາະ. ວັນຄຣິສມາສອີ່ຫຍັງຊີ້ນະ ຄົນລາວກໍຍັງແບບເອັນເຕີເທນນຳ ແບບ ແບບວ່າບໍ່ເຫງົາ ບໍ່ຕ້ອງຢ້ານວ່າເຫງົາວ່າຊັ້ນຊະ ເພາະວ່າບ້ານເຮົາແບບມີເທດສະການທຸກເທດສະການເລີຍ ປີໜຶ່ງນີ້ມີຫຼາຍວ່າຊັ້ນຊະເນາະ. ຄົນລາວກໍມັກມ່ວນ ເຟຣນລີ ຄົນແປກໜ້າຍ່າງໄກ ເວລາກິນເບຍຮືມກັນກໍເອີ້ນຫາ ໂດຍ ເອີ້ນໃສ່. ຖ້າສົມມຸດວ່າຄົນລາວຢູ່ຕ່າງປະເທດນີ້ ຍັງຄິດບໍ່ອອກວ່າ ອຸ້ຍ ຖ້າມາຢູ່ລາວແລ້ວຢາກຈະເລີ່ມຕົ້ນເຮັດທຸລະກິດຊີ້ ເຮົາແນະນຳໃຫ້ແນ່ໆເນາະ ແນະນຳສຳລັບຄົນລາວທີ່ຢູ່ຕ່າງປະເທດແດ່ ແບບວ່າ ແບບຄິດວ່າ ອຸ້ຍ ແບບຢາກມາຢູ່ລາວແລ້ວ ແຕ່ບໍ່ຮູ້ວ່າຈະເຮັດທຸລະກິດອີ່ຫຍັງດີ ແບບນີ້ນະ ຈະເລີ່ມຕົ້ນເຮັດທຸລະກິດອີ່ຫຍັງດີ ແບບຖ້າສົມມຸດແນະນຳແບບແນ່ໆ ແບບເປັນຄົນລາວ ເປັນຜູ້ຍິງລາວຢູ່ລາວແບບຊີ້ນີ້ ຢາກແນະນຳຄົນລາວຢູ່ຕ່າງປະເທດເລີ່ມຕົ້ນເຮັດທຸລະກິດນີ້ ເລີ່ມຕົ້ນແນວໃດ? ມີຫຍັງໃຫ້ເຮັດແດ່? ຢູ່ລາວເນາະ ກໍປະມານອັນ ເງິນທຶນປະມານອັນຫຼັກຮ້ອຍລ້ານນີ້ນະ ໂດຍ ສາມາດເຮັດທຸລະກິດໄດ້ເດ້ ແຕ່ວ່າອັນເລີ່ມຈາກໜ້ອຍໜຶ່ງກ່ອນຊີ້ນະ ກໍຄືເປີດຮ້ານນັ່ງກິນເຫຼົ້າກິນເບຍບໍ່ ນັ່ງຊິວຊີ້ນະ ຫຼືວ່າແຄມປິງຊີ້ນະ ແບບວ່າງ່າຍກໍຄືຄົນລາວມັກມ່ວນເນາະ ກໍຕ້ອງແບບເປັນຮ້ານນັ່ງ ເປັນຮ້ານນັ່ງກິນນັ່ງຊິວ ກິນເບຍກິນ ຊິວບໍ່ຫຍັງຊີ້ ຫຼືວ່າເປັນຄາເຟບໍ່ຊີ້ນະ. ຖ້າສົມມຸດວ່າເຂົາເຈົ້າ ຖ້າສົມມຸດວ່າຄົນລາວຢູ່ຕ່າງປະເທດບາງຄົນເຂົາເຈົ້າບໍ່ມັກທຸລະກິດແບບນັ່ງກິນນັ່ງທ່ຽວແບບນີ້ເດ ເຮົາມີທາງອື່ນອີກບໍ່ ທຸລະກິດອັນອື່ນບໍ່? ມີຫຼາຍເນາະ ພວກຂາຍເຄື່ອງບໍ່ຫຍັງຊີ້ນະ ຂາຍເຄື່ອງຫຍັງຊີ້ນະ ຫຼືວ່າສະໝັກວຽກກໍໄດ້ເນາະ ຖ້າວ່າເລີ່ມຕົ້ນ ຢາກໄປສະໝັກວຽກເປັນພະນັກງານ ເລີ່ມຕົ້ນກໍໄດ້ແມ່ນບໍ່? ແຕ່ວ່າສ່ວນຫຼາຍກໍຄືເຮັດທຸລະກິດດີທີ່ສຸດ ເພາະວ່າຖ້າວ່າເຮົາເປັນພະນັກງານ ຫຼືວ່າເລີ່ມແລກແຮກໝານ ກໍຕ້ອງແບບຢາກມີປະສົບການກ່ອນ ກໍຕ້ອງ ກໍຢາກແບບຫາປະສົບການ ກໍເຮັດວຽກກ່ອນກໍໄດ້ໜ້ອຍໜຶ່ງຊີ້ນະ ແລ້ວກໍຄ່ອຍແບບມີທຶນ ແລ້ວກໍເປີດເປັນຂອງຕົວເອງຊີ້ນະ ແບບນັ້ນກໍໂອເຄ ເຮົາກໍຈະໄດ້ມີປະສົບການໃນການເຮັດທຸລະກິດ. ໂດຍ ແລ້ວສຳລັບຄົນລາວບາງຄົນເນາະ ບໍ່ເຄີຍມາລາວແບບຫຼາຍປີ ຈົນບໍ່ຮູ້ວ່າ ໂອ້ຍ ຊິຢູ່ໄດ້ບໍ່ ສະພາບອາກາດແບບນີ້ນີ້ ແບບຊິປັບຕົວເອງໄດ້ບໍ່ ແບບນີ້ແນະນຳແດ່ ສະພາບອາກາດຊິຢູ່ໄດ້ບໍ່ແບບນີ້ນະ ບໍ່ຄືຢູ່ຕ່າງປະເທດໃດ ແບບຢູ່ລາວເຮົານະ. ຢູ່ຕ່າງປະເທດກໍສ່ວນຫຼາຍກໍຈະໜາວເນາະ ຈະໜາວ ໂດຍ ຈະມີຫິມະຕົກ ແຕ່ວ່າປະເທດລາວມັນບໍ່ມີເນາະ ກໍມີແຕ່ວ່າອາກາດຮ້ອນ ອາກາດໜາວ ແລ້ວກະ ຍາມຝົນ ຍາມຝົນ ຝົນຕົກ ຈະມີຝົນ ຢູ່ປະເທດລາວຈະມີຝົນ ກໍຄືຍາມຮ້ອນກໍຈະຮ້ອນຈັດເນາະ ຍາມໜາວກໍຈະໜາວແຮງ ໂດຍ ໜາວແບບ Get some glass of wine. They have glass of wine, right? They have glass of wine, right? ອາກາດມັນທຳມະດາເລີຍ. ມັນກໍມີບ່ອນເຢັນເນາະ ເຮົາກໍສາມາດໄປຢູ່ບ່ອນເຢັນໆໄດ້ ຖືວ່າບ່ອນໃດມັນຮ້ອນຫຼາຍ ເຮົາກໍໄປຢູ່ຮົ່ມບໍ່ ຢູ່ບ່ອນທີ່ເຢັນໆເນາະ. ຖ້າວ່າໃນເມືອງກໍໂອເຄເນາະ ໃນເມືອງມັນຈະກະແອອັດໄປດ້ວຍແບບເຮືອນຄົນຫຍັງຊີ້ ຕຶກ ແຕ່ວ່າຄັນແບບພວກແຖວທຳມະຊາດ ພູຫຍັງຊີ້ນະ ມັນກໍຈະ ອາກາດຈະດີ ອາກາດຈະຊຸ່ມເຢັນ. ໂດຍ ໂອເຄເນາະ ສຸດທ້າຍນີ້ຢາກໃຫ້ເນເນ່ເນາະ ຝາກເຖິງຜູ້ບ່າວຜູ້ສາວທີ່ຢູ່ ຄົນລາວຢູ່ອາເມລິກາ ທີ່ວ່າຈະມາຢູ່ປະເທດລາວເຮົາເນາະ ຝາກສຸດທ້າຍແດ່ ແບບເລື່ອງການແບບວ່າໃຊ້ຊີວິດຢູ່ພີ້ຫັ້ນນະ ຝາກສຸດທ້າຍແດ່ ຢາກແບບເຊີນຊວນປະມານນີ້. ກໍບໍ່ຕ້ອງຢ້ານເນາະ ວ່າມາຢູ່ລາວມັນຊິມີເລື່ອງໃຫ້ຊີຣຽສອີ່ຫຍັງຫັ້ນນະ ກໍມາຢູ່ເລີຍ ເພາະວ່າຄົນລາວເຂົາເຈົ້າຕ້ອນຮັບດີຊີ້ນະ ເຂົາເຈົ້າມັກມ່ວນ ແລ້ວກໍບໍ່ຕ້ອງຢ້ານວ່າຈະບໍ່ມີຄູ່ຄອງ ມາເລີຍເນາະ. ເນເນ່ມີໝູ່ຜູ້ສາວຫຼາຍຢູ່ແມ່ນບໍ່? ຕິດຕໍ່ໃຫ້ໄດ້ເນາະ. ແມ່ນ ຜູ້ສາວນ້ອຍຜູ້ສາວໃຫຍ່ກໍຫຼາຍ. ບໍ່ຕ້ອງຢ້ານເດີທຸກຄົນເດີ ຜູ້ໃດທີ່ວ່າບໍ່ມີຄູ່ ມາເລີຍ. ໂດຍ ມາແລ້ວຈະຕິດໃຈ. ເດີ ໂອເຄ ຂອບໃຈຫຼາຍໆເດີ. Hey, Sophie, say hi. I'll tell her I say hi too. She still coming down here? Yeah. Remember, I told you she's getting everything prepared so we can all go together. Oh. Thanks everybody for watching. Catch me in the next video. Thanks.